ມສ ປາດຖະໜາເປີດງານວິທະຍາສາດຫັດຖະກຳ ແລະ ວິທະຍາສາດປະຈຳປີ. ມສ ວຽງຈັນ ໄຂງານແຂ່ງຂັນກິລາສິລະປະເພື່ອຕ້ານສິ່ງເສບຕິດຄັ້ງທີ 23. ໄດ້ແລ້ວນາງສາວເຜົ່າມົ້ງນະຄອນຫຼວງວຽງຈັນປະຈຳປີ 2023. ສະບາຍດີທ່ານຜູ້ຊົມ. ເຈົ້າ ສະບາຍດີທ່ານຜູ້ຊົມ. ຕ້ອນຮັບທ່ານເຂົ້າສູ່ລາຍການຂ່າວເຍົາວະຊົນຊາວໜຸ່ມ. ພົບກັນອີກເຊັ່ນເຄີຍໄດ້ໃນທຸກໆວັນຈັນ, ເຊິ່ງມື້ນີ້ກໍກົງກັບວັນທີ 2 ມັງກອນ ປີ 2023. ເຈົ້າ ທ່ານຜູ້ຊົມ, ນີ້ກໍເປັນເດືອນທຳອິດຂອງປີ 2023. ເຈົ້າ ແມ່ນແລ້ວ, ເຊິ່ງວ່າລາຍງານຂ່າວໃນມື້ນີ້ກັບຂ້າພະເຈົ້າ ລະດາ ສະເໜ່ຫາ ແລະ ຂ້າພະເຈົ້າ ນາງ ທັດສະພອນ ພົມພັກດີ. ເຈົ້າ ທ່ານຜູ້ຊົມ, ທັກທາຍສະບາຍດີທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມຜ່ານທາງເຟສບຸກໄລໃນຂະນະນີ້ ເຈົ້າ ຫຼື ຜ່ານທາງໂທລະພາບນະຄອນຫຼວງວຽງຈັນ VTE9 ກໍສາມາດເຂົ້າມາທັກທາຍໂອ້ລົມກັບເຮົາທັງສອງຄົນໄດ້. ເຈົ້າ ທ່ານຜູ້ຊົມ, ເຊິ່ງວ່າໃນອາທິດນີ້ ເຮົາກໍມີອີກຫຼາກຫຼາຍຂ່າວອີກເຊັ່ນເຄີຍ ທີ່ວ່າຈະມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມໄດ້ຮັບຊົມ. ໂດຍເລີ່ມຕົ້ນຂ່າວທຳອິດໃນມື້ນີ້ ເຮົາຈະພາທ່ານຜູ້ຊົມມາຕິດຕາມ ໂຮງຮຽນປາດຖະໜາເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດງານວິທະຍາສາດຫັດຖະກຳ ແລະ ວິທະຍາສາດປະຈຳສົກຮຽນປີ 2022 ຫາປີ 2023 ເພື່ອເປັນການສົ່ງເສີມທັກສະການຮຽນຮູ້ ແລະ ການປະຕິບັດຕົວຈິງ. ທ່ານ ບຸນຕີ ສິດທິນົນທອງ ຜູ້ບໍລິຫານໂຮງຮຽນມັດທະຍົມປາດຖະໜາ ໄດ້ໃຫ້ສຳພາດກັບທີມຂ່າວຂອງພວກເຮົາວ່າ ການຈັດງານກິດຈະກຳໃນຄັ້ງນີ້ ກໍເປັນການສົ່ງເສີມທັກສະການຮຽນຮູ້ ແລະ ການປະຕິບັດຕົວຈິງໃຫ້ແກ່ນ້ອງນັກຮຽນ ເພື່ອໃຫ້ເຂົາເຈົ້າຕອບສະໜອງຄວາມຕ້ອງການຂອງສັງຄົມໃນຕໍ່ໜ້າໄດ້, ພ້ອມທັງເປັນການສ້າງຄວາມສາມັກຄີໃຫ້ແກ່ນ້ອງໆນັກຮຽນຕື່ມອີກ. ເຊິ່ງພາຍໃນງານປະກອບດ້ວຍການວາງສະແດງຈຳໜ່າຍສິນຄ້າຫັດຖະກຳສິ່ງປະດິດ ຈາກການຄົ້ນຄິດຂອງນ້ອງນັກຮຽນ ແລະ ຈຳໜ່າຍເຄື່ອງດື່ມ, ອາຫານທີ່ປຸງແຕ່ງໂດຍພໍ່ຄົວແມ່ຄົວນ້ອງໆນັກຮຽນ ແລະ ລວມທັງການແຂ່ງຂັນກິລາສີ. ໃນການຈັດງານວິທະຍາສາດຄັ້ງນີ້ ເພື່ອເປັນການປະຕິບັດແຜນພັດທະນາການສຶກສາປະຈຳປີ 2022 ຫາ 2023 ຂອງໂຮງຮຽນສິດສອນເດັກ ໃຫ້ຄົບຕາມຫ້າຫຼັກມູນຂອງການສຶກສາແຫ່ງຊາດ ໂດຍຜ່ານກິດຈະກຳຕ່າງໆ ເພື່ອເສີມທັກສະໃນດ້ານຕ່າງໆ ເຊັ່ນ ດ້ານການເຮັດວຽກເປັນທີມ, ເພີ່ມການຄົ້ນຄວ້າຄວາມຮູ້ເສີມທາງດ້ານວິທະຍາສາດ, ດ້ານການປະດິດສິ່ງຕ່າງໆ, ດ້ານສິລະປະ, ຫັດຖະກຳ ແລະ ອື່ນໆ. ໂດຍຜ່ານການເຮັດກິດຈະກຳໃນງານຄັ້ງນີ້ ເຊັ່ນ ການສະແດງສື່ສານການຮຽນ, ການສອນກ່ຽວກັບວິທະຍາສາດ, ສະແດງເຄື່ອງຫັດຖະກຳ, ກິດຈະກຳແຂ່ງຂັນສິລະປະວັນນະຄະດີ ແລະ ງານຕະຫຼາດນັດ. ເຂົ້າຮ່ວມໃນງານດັ່ງກ່າວມີ ທ່ານນາງ ຄຳປະເສີດ ກິດຕິຍະວົງ ຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານ ບຸນນຳ ສີສຸທຳມະວົງ ຕາງໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ພົມມີ ໄຊຍະສານ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຈົ້າ ທ່ານຜູ້ຊົມ, ຈາກຂ່າວໂຮງຮຽນ ມສ ປາດຖະໜາແລ້ວ, ຂ່າວຕໍ່ໄປເຮົາຈະພາທ່ານຜູ້ຊົມມາຕິດຕາມ ໂຮງຮຽນ ມສ ວຽງຈັນ ໄຂງານແຂ່ງຂັນກິລາສິລະປະເພື່ອຕ້ານສິ່ງເສບຕິດຄັ້ງທີ 23 ເຊິ່ງມີ 11 ປະເພດກິລາ ແລະ ຫົກປະເພດສິລະປະ ເຂົ້າຮ່ວມແຂ່ງຂັນຢ່າງເບີກບານມ່ວນຊື່ນ. ເພື່ອປະຕິບັດຕາມຫ້າຫຼັກມູນການສຶກສາ ທີ່ກະຊວງສຶກສາທິການ ແລະ ກິລາໄດ້ວາງອອກ, ເວົ້າລວມເວົ້າສະເພາະ ແມ່ນປະຕິບັດຕາມແຜນງານກິດຈະກຳປະຈຳສົກຮຽນ 2022 ຫາ 2023 ເພື່ອເຮັດໃຫ້ການຮຽນການສອນມີບັນຍາກາດຟົດຟື້ນ ແລະ ຜ່ອນຄາຍຄວາມອິດເມື່ອຍ, ທັງເຮັດໃຫ້ນັກຮຽນມີສຸຂະພາບແຂງແຮງ, ສະໝອງປອດໂປ່ງ, ມີຄວາມກ້າຫານ, ມີລະບຽບວິໄນ, ຮູ້ໃຊ້ເວລາວ່າງໃຫ້ເປັນປະໂຫຍດ ແລະ ຫ່າງໄກຢາເສບຕິດ. ດັ່ງນັ້ນ, ໃນວັນທີ 28 ທັນວາ ປີ 2022 ຢູ່ທີ່ໂຮງຮຽນ ມສ ວຽງຈັນ ຈຶ່ງໄດ້ຈັດພິທີໄຂງານກິລາສິລະປະເພື່ອຕ້ານສິ່ງເສບຕິດປະຈຳຄັ້ງທີ 23 ຂຶ້ນ ໂດຍການເຂົ້າຮ່ວມຂອງທ່ານ ອຳພະວັນ ກວາງມະນີ ຮອງຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະ ກະຊວງສຶກສາທິການ ແລະ ກິລາ, ທ່ານ ສີທົນ ດາວປະດິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຜູ້ຕາງໜ້າຈາກບໍລິສັດເບຍລາວ, ຫ້ອງການສຶກສາທິການ ແລະ ກິລາເມືອງ, ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີໄດ້ຮັບຊົມການເດີນຂະບວນກອນກຳລັງປະເພດຕ່າງໆ ຂອງນ້ອງນັກຮຽນຊັ້ນ ມ.ຕົ້ນ ແລະ ມ.ປາຍ. ຈາກນັ້ນ ທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນ ມສ ວຽງຈັນ ກໍໄດ້ກ່າວຂຶ້ນໄຂພິທີຢ່າງເປັນທາງການ, ເຊິ່ງບາງຕອນທ່ານໄດ້ກ່າວວ່າ ການຈັດງານແຂ່ງ ຂ່ງຂັນກິລາສິລະປະມີຄວາມໝາຍສຳຄັນຫຼາຍ, ເນື່ອງຈາກນັກຮຽນ ມສ ວຽງຈັນ ໄດ້ມີນັກກິລາຈຳນວນໜຶ່ງໄດ້ເປັນຕົວແທນແກ່ບັນດາແຂວງຕ່າງໆ ໃນຂອບເຂດທົ່ວປະເທດ, ສັງກັດຢູ່ໃນກິລາປະເພດຕ່າງໆ ແລະ ຜ່ານການແຂ່ງຂັນກໍສາມາດຍາດໄດ້ຫຼຽນລາງວັນຈຳນວນໜຶ່ງ. ຄັ້ງນີ້ຍັງເປັນການສ້າງໃຫ້ໂຮງຮຽນ ມສ ວຽງຈັນ ກາຍເປັນໂຮງຮຽນແບບຢ່າງຮອບດ້ານ ແລະ ຕ້ານສິ່ງຫຍໍ້ທໍ້ຕໍ່ພາຍໃນໂຮງຮຽນ. ເຊິ່ງງານໃນຄັ້ງນີ້ແມ່ນມີທັງໝົດ 11 ປະເພດກິລາ ແລະ ຫົກປະເພດສິລະປະເຂົ້າຮ່ວມ ເຊັ່ນ ບານສົ່ງໃນຮົ່ມຍິງຊາຍ, ບານສົ່ງຫາດຊາຍ, ບານເຕະຍິງຊາຍ, ກະຕໍ້ຫວາຍຍິງຊາຍ, ບານບ້ວງຍິງຊາຍ, ກິລາປິງປອງຍິງຊາຍ, ແລ່ນລານຍິງຊາຍ, ເປຕັງຍິງຊາຍ, ເດາະປີກໄກ່, ດຶງເຊືອກ ແລະ ກິລາເບສບອນ. ສຳລັບກິລາເບສບອນ ເປັນກິລາທີ່ກະຊວງສຶກສາທິການ ແລະ ກິລາໄດ້ຄັດເລືອກເອົາໂຮງຮຽນ ມສ ວຽງຈັນ ເປັນໂຮງຮຽນແຫ່ງທຳອິດ ແລະ ແຫ່ງດຽວໃນລາວ ທີ່ໄດ້ຈັດຂຶ້ນໃນການຝຶກຊ້ອມ ແລະ ແຂ່ງຂັນກິລາດັ່ງກ່າວ, ໂດຍມີຄູຝຶກຈາກສາທາລະນະລັດເກົາຫຼີ ມາຝຶກຊ້ອມ ແລະ ນຳພາແຂ່ງຂັນໂດຍກົງ, ພາຍໃຕ້ການສະໜັບສະໜູນຈາກອົງການກອຍກາ ແລະ ສະຫະພັນເບສບອນແຫ່ງຊາດລາວ. ສ່ວນປະເພດສິລະປະປະກອບມີ ບົດຟ້ອນຮ້ອງເພງ, ຂັບລຳທ້ອງຖິ່ນ, ລະຄອນສັ້ນ, ດົນຕີພື້ນເມືອງ ແລະ ເຕັ້ນເພື່ອສຸຂະພາບ. ໃນພິທີ ຄະນະປະທານຍັງໄດ້ຕັດແຖບຜ້າໄຂງານຢ່າງເປັນທາງການ ແລະ ຮັບຊົມການສະແດງສິລະປະຈຳນວນໜຶ່ງອີກດ້ວຍ. ເຈົ້າທ່ານຜູ້ຊົມ, ຂ່າວຕໍ່ໄປ ເຮົາຈະພາທ່ານຜູ້ຊົມມາຕິດຕາມນັກສຶກສາຢູ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ຈັດງານຕະຫຼາດນັດນັກສຶກສາ ຄສບ ຄັ້ງທີ 15 ເຊິ່ງການຈັດງານໃນປີນີ້ແມ່ນເນັ້ນໃສ່ຫົວຂໍ້ ຮັກໂລກ ຮັກຄວາມສະອາດ. ທ່ານ ບຸນທອງ ສຸຂາວົງ ຫົວໜ້າພາກວິຊາການຄ້າ ທັງເປັນຄະນະຈັດງານຕະຫຼາດນັດນັກສຶກສາຄະນະເສດຖະສາດ ແລະ ບໍລິຫານທຸລະກິດ ໄດ້ໃຫ້ສຳພາດວ່າ ເພື່ອປະຕິບັດຕາມຫຼັກສູດການຮຽນການສອນຂອງຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ໃນການສ້າງໃຫ້ນັກຮຽນໄດ້ມີໂອກາດເອົາທິດສະດີມານຳໃຊ້ເຂົ້າໃນພາກປະຕິບັດຕົວຈິງ ໂດຍຜ່ານການຈັດງານຕະຫຼາດນັດນັກສຶກສາຄະນະເສດຖະສາດ ແລະ ບໍລິຫານທຸລະກິດ, ຄະນະໄດ້ດຳເນີນການຈັດງານດັ່ງກ່າວມາແຕ່ສົກປີ 2003 ຫາ 2004 ເປັນຕົ້ນມາ ແລະ ສົກຮຽນປີ 2022 ຫາປີ 2023 ນີ້ ກໍເປັນຄັ້ງທີ 15 ຂອງການຈັດງານຕະຫຼາດນັດ ພາຍໃຕ້ຫົວຂໍ້ທີ່ວ່າ ຮັກໂລກ ຮັກຄວາມສະອາດ ຕາມຂໍ້ກຳນົດທີ່ທາງຄະນະເສດຖະສາດ ແລະ ບໍລິຫານທຸລະກິດໄດ້ວາງອອກ ເພື່ອປຸກລະດົມນັກສຶກສາໄດ້ໃຫ້ໃຊ້ຄວາມຮູ້ຄວາມສາມາດຈາກບົດຮຽນໃນທິດສະດີທີ່ນັກສຶກສາໄດ້ຮ່ຳຮຽນມາໝູນໃຊ້ ຕິດພັນກັບພາກປະຕິບັດຕົວຈິງ ໃຫ້ນັກສຶກສາຮັບຮູ້ເຖິງການຮັກສາສິ່ງແວດລ້ອມ. ພ້ອມນັ້ນນັກສຶກສາກໍຍັງໄດ້ມີພື້ນຖານການຮຽນຮູ້ທີ່ຈະຕໍ່ຍອດໃນອະນາຄົດ ພາຍຫຼັງທີ່ໄດ້ຈົບການສຶກສາກໍເປັນພື້ນຖານອັນໜຶ່ງເພື່ອສ້າງທຸລະກິດຂອງຕົນເອງໃນຕໍ່ໜ້າ. ງານຕະຫຼາດນັດນັກສຶກສາຄະນະເສດຖະສາດ ແລະ ບໍລິຫານທຸລະກິດຄັ້ງນີ້ ມີບູດຈາກນັກສຶກສາປີ 3 ແລະ ປີ 4 ບໍ່ວ່າຈະເປັນບູດອາຫານ, ເຄື່ອງດື່ມ ແລະ ເຄື່ອງປະດັບ ຫຼາຍກວ່າ 50 ຮ້ານຄ້າ ແລະ ເນື່ອງຈາກປີຜ່ານໆມາໄດ້ມີການແຜ່ລະບາດຂອງພະຍາດໂຄວິດ-19 ຈຶ່ງບໍ່ໄດ້ມີການຈັດງານດັ່ງກ່າວຂຶ້ນ ແລະ ຫຼັງຈາກໂຄວິດ-19 ເບົາບາງລົງປີນີ້ ຄະນະຈຶ່ງກັບມາຈັດງານອີກຄັ້ງ. ສະນັ້ນຈຶ່ງເຫັນໄດ້ວ່າພາຍໃນງານມີບັນຍາກາດຄຶກຄື້ນມ່ວນຊື່ນ ແລະ ຜູ້ຄົນເຂົ້າມາທ່ຽວຊົມເປັນຈຳນວນຫຼວງຫຼາຍ. ເຈົ້າທ່ານຜູ້ຊົມ, ຂ່າວຕໍ່ໄປເຮົາຈະພາມາຕິດຕາມ ນາງ ກັນນິກາ ໄຊນາລໍ ຜູ້ຊະນະປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ ປະຈຳປີ 2023 ຖືໄດ້ວ່າເປັນຜູ້ທີ່ມີບຸກຄະລິກະພາບທາງຮູບຮ່າງໜ້າຕາ ແລະ ຄວາມຮູ້ຄວາມສາມາດໃນການສະແດງອອກເໝາະສົມກັບຕຳແໜ່ງຢ່າງສົມກຽດ. ສຳເລັດໄປແລ້ວເປັນທີ່ຮຽບຮ້ອຍ ສຳລັບການປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນປະຈຳປີ 2023 ຫຼັງຈາກທີ່ໄດ້ມີການຄັດເລືອກ ມີຜູ້ຜ່ານເຂົ້າຮອບ 21 ຄົນສຸດທ້າຍ ທີ່ສວນພຶກສາບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃຫ້ກຽດເຂົ້າຮ່ວມມອບຂອງລາງວັນໂດຍທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານ ພູວົງ ພະມີສິດ ປະທານສວນພຶກສາ, ທ່ານນາງ ສາຄອນ ຮັກປະເສີດ ຮອງຫົວໜ້າຂະແໜງຊົນເຜົ່າຊົນຊັ້ນ ການຈັດຕັ້ງສັງຄົມແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານນາງ ມະນີວັນ ພະມີສິດ ຜູ້ອຳນວຍການຮ້ານຄ້າຄຳພູວົງ. ພ້ອມນັ້ນຍັງມີແຂກຖືກເຊີນ, ສິນລະປິນແຫ່ງຊາດ, ຄະນະກຳມະການ, ຜູ້ຊົມເຊີຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ ປະຈຳປີ 2023 ນີ້ແມ່ນຈັດໂດຍສວນພຶກສາ ແລະ ຮ້ານຄຳພູວົງ ໂດຍພາຍໃຕ້ການຊີ້ນຳຂອງແນວລາວສ້າງຊາດ. ນະຄອນຫຼວງວຽງຈັນ ແລະ ເມືອງນາຊາຍທອງ. ການຈັດງານໃນຄັ້ງນີ້ ກໍຍ້ອນມີແນວທາງແນວຄິດຮັກສາຮີດຄອງປະເພນີລາວທີ່ສືບທອດກັນມາ ແລະ ກໍເພື່ອເຮັດໃຫ້ຊາວໜຸ່ມເຜົ່າມົ້ງມີເວທີການສະແດງຄວາມສາມາດ, ກ້າສະແດງອອກ ເພື່ອກ້າວໄປສູ່ເວທີລະດັບສາກົນ. ການປະກວດແມ່ນໄດ້ຕັດສິນ ແລະ ປະກາດຜົນໃນຄ່ຳຄືນຂອງວັນທີ 25 ທັນວາ ປີ 2023 ໂດຍຜູ້ຄວ້າມົງກຸດອັນດັບໜຶ່ງໄດ້ແກ່ SM7 ນາງ ກັນນິກາ ໄຊນາລໍ ອາຍຸ 17 ປີ, ຮອງອັນດັບໜຶ່ງໄດ້ແກ່ SM06 ນາງ ໄມຈ້າ ວາງ ອາຍຸ 17 ປີ, ຮອງອັນດັບສອງໄດ້ແກ່ SM11 ນາງ ລິນດາ ເຮີ ອາຍຸ 18 ປີ, ຮອງອັນດັບສາມໄດ້ແກ່ SM12 ນາງ ເບົາຄ້າງ ອາຍຸ 19 ປີ. ຮອງອັນດັບສີ່ມີຫົກນາງສາວ ແລະ ຍັງມີລາງວັນພິເສດອີກຫຼາກຫຼາຍລາງວັນ. ໃນການປະກວດໃນຄັ້ງນີ້ ກໍເພື່ອເປັນການສົ່ງເສີມໄວໜຸ່ມ, ກໍຄືໄວໜຸ່ມຊົນເຜົ່າມົ້ງທີ່ມີຄວາມຮູ້ຄວາມສາມາດ, ໃຫ້ແມ່ຍິງຊົນເຜົ່າມົ້ງໄດ້ມີທັກສະຄວາມຄິດ, ການສະແດງອອກໃນການເຜີຍແຜ່ວັດທະນະທຳຮີດຄອງປະເພນີອັນດີງາມຂອງປະເທດລາວເຮົາ, ກໍຄືຊົນເຜົ່າມົ້ງ, ໃຫ້ຊາວຕ່າງຊາດໄດ້ຮັບຮູ້ ແລະ ທັງເປັນການສົ່ງເສີມການທ່ອງທ່ຽວລາວນຳອີກ. ເຈົ້າທ່ານຜູ້ຊົມ, ໄລຍະນີ້ເຮົາຈະໃຫ້ທ່ານຜູ້ຊົມໄປພັກຊົມໂຄສະນາກັນກ່ອນ. ໄລຍະໜ້າເຮົາຍັງມີອີກຫຼາກຫຼາຍຂ່າວມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມ ແລະ ຮັບຊົມ. 50,000 ກີບຍັງຄືເກົ່າ. ປະກັນໄພສະບາຍໆ. ຍານພາຫະນະນັບແຕ່ສີ່ລໍ້ຈົນເຖິງ 22 ລໍ້, ຊື້ປະກັນໄພປີລະ 1 ລ້ານກີບ, ຄຸ້ມຄອງສູງເຖິງ 100 ລ້ານກີບ, ເສຍຊີວິດ ຫຼືວ່າພິການຖາວອນຄຸ້ມຄອງ 40 ລ້ານ, ປິ່ນປົວນອນໂຮງໝໍອື່ນໆຄຸ້ມຄອງ 10 ລ້ານກີບຕໍ່ໜຶ່ງຄັ້ງ, ສ້ອມແປງພາຫະນະ 15 ລ້ານກີບຕໍ່ໜຶ່ງຄັ້ງ. ຊື້ປະກັນໄພງ່າຍໆ ສະບາຍໆ. ພຽງແຕ່ລົດຂອງທ່ານມີເອກະສານຄົບຖ້ວນ, ມີການກວດກາເຕັກນິກໃນປີນັ້ນ, ທ່ານກໍສາມາດຊື້ປະກັນໄພນຳຕົວແທນຂາຍປະກັນໃກ້ບ້ານທ່ານ ຫຼືວ່າຈະຊື້ຜ່ານແອັບພລິເຄຊັນຂອງບໍລິສັດກໍໄດ້. ສົນໃຈສອບຖາມຂໍ້ມູນເພີ່ມເຕີມໄດ້ທີ່ບໍລິສັດ HPC ປະກັນໄພຈຳກັດ, ບ້ານດົງນາທອງ ຮ່ອມ 4 ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ. ໂທລະສັບ 021 263 881. ການປຸກສ້າງເຮືອນຄືຮາກຖານທີ່ສຳຄັນຂອງຄອບຄົວ. ການເລືອກໃຊ້ວັດສະດຸກໍ່ສ້າງຕ້ອງໄດ້ມາດຕະຖານ, ແຂງແກ່ນ, ທົນທານ. ເລືອກໃຊ້ດິນຈີ່ຈາກໂຮງງານດິນຈີ່ພູນຊັບຈະເລີນ. ບໍ່ວ່າຈະກໍ່ ຫຼື ໂບກກໍງ່າຍ, ປະຢັດເວລາ, ໃຊ້ຕົກແຕ່ງກໍງາມໜ້າເບິ່ງ. ຜະລິດດ້ວຍເຄື່ອງຈັກທີ່ທັນສະໄໝ, ໄດ້ແຮງອັດມາດຕະຖານ, ລະບົບເຕົາເຜົາປັບຄວາມຮ້ອນໄດ້ສະໝ່ຳສະເໝີ, ເຮັດໃຫ້ຄຸນນະພາບໄດ້ມາດຕະຖານ, ທົນທານ, ແຂງແກ່ນ. ໂຮງງານດິນຈີ່ພູນຊັບຈະເລີນ ສາມາດຜະລິດໄດ້ພຽງພໍຕາມຄວາມຕ້ອງການຂອງລູກຄ້າ, ບໍ່ວ່າຈະເປັນໂຄງການຂະໜາດນ້ອຍ ຫຼື ໃຫຍ່. ໝັ້ນໃຈໃນຄຸນນະພາບທຸກກ້ອນ, ພ້ອມບໍລິການສົ່ງເຖິງທີ່. ໂຮງງານດິນຈີ່ພູນຊັບຈະເລີນ, ໂທສອບຖາມໄດ້ທີ່ເບີ 020 5561 3165. ງາມກຸ້ມຄ່າ, ທົນທານກຸ້ມລາຄາ. ຫຼວງພະບາງ, ເມືອງແຫ່ງມົນສະເໜ່, ເມືອງແຫ່ງວັດທະນະທຳ ແລະ ທຳມະຊາດທີ່ເປັນເອກະລັກ. ເມື່ອທ່ານມາເຖິງຫຼວງພະບາງ, ສິ່ງທຳອິດທີ່ທ່ານຕ້ອງການຄືທີ່ພັກ. ຕ້ອງນີ້ເລີຍ, ໂຮງແຮມຫຼວງພະບາງພາວິລຽນ, ດ້ວຍຮູບຊົງສະໄຕລາວເດີມ, ຕັ້ງຢູ່ໃຈກາງເມືອງ, ພ້ອມກັບການບໍລິການເປັນເລີດທີ່ທ່ານຕ້ອງປະທັບໃຈ. ທີ່ພັກສະດວກສະບາຍ, ກວ້າງຂວາງ, ສະອາດ, ພ້ອມສິ່ງອຳນວຍຄວາມສະດວກ, ມີທັງຕຽງຄູ່, ຕຽງດ່ຽວ ແລະ VIP, ບໍ່ໄກຈາກສະໜາມບິນ ແລະ ແຫຼ່ງທ່ອງທ່ຽວ. ສະຖານທີ່ຕັ້ງຢູ່ບ້ານວຽງໄຊ, ນະຄອນຫຼວງພະບາງ, ແຂວງຫຼວງພະບາງ. ໝາຍເລກໂທລະສັບ 071 212 959 ຫຼື 020 5561 3165. ຜູ້ໃຊ້ສີ U90 ຊູເປີອາຄຣິລິກ ຈາກຫຼາຍອາຊີບ ພິສູດແລ້ວວ່າສີ U90 ຊູເປີອາຄຣິລິກ ເປັນສີຄຸນນະພາບດີ ເພື່ອຊີວິດທີ່ດີ, ໃຊ້ດີ, ທົນທານ, ຄຸ້ມຄ່າຕໍ່ການລົງທຶນ. ທີ່ສຳຄັນ, ທຸກລາຍລະອຽດສີທີ່ທ່ານເລືອກ ຄືຄວາມໃສ່ໃຈຈາກບໍລິສັດ ອຸໄລພານິດ ປະເທດລາວ ຈຳກັດ. ຜະລິດຕະພັນນ້ຳສີທຳອິດທີ່ໄດ້ຮັບກາໝາຍມາດຕະຖານແຫ່ງຊາດລາວ. ຕ້ອນຮັບທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງຂ່າວເຍົາວະຊົນຊາວໜຸ່ມ. ເຊິ່ງວ່າໄລຍະນີ້ເຮົາຈະໃຫ້ທ່ານຜູ້ຊົມມາຕິດຕາມຢູ່ທີ່ສວນພຶກສາເມືອງນາຊາຍທອງ ໄດ້ປັບປຸງຂອດບໍລິການຫຼາຍຢ່າງ ເພື່ອກະກຽມຕ້ອນຮັບນັກທ່ອງທ່ຽວທີ່ຈະເຂົ້າມາທ່ຽວຊົມໃນໄລຍະບຸນປີໃໝ່ສາກົນ ຄ.ສ. 2023 ນີ້. ຕາມການໃຫ້ສຳພາດຂອງທ່ານ ພູວົງ ພະມີສິດ ເຈົ້າຂອງສວນພຶກສາ ບອກວ່າ ສວນພຶກສາເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງຂອງເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງຕັ້ງຢູ່ບ້ານດ່ານຊີ ທາງເລກ 13 ເໜືອ, ເປັນທາງຜ່ານຈາກນະຄອນຫຼວງວຽງຈັນໄປສູ່ແຂວງວຽງຈັນ ແລະ ປັດຈຸບັນສວນແຫ່ງນີ້ໄດ້ມີການກະກຽມກິດຈະກຳຫຼາຍຢ່າງ ແລະ ປັບປຸງບ່ອນທ່ອງທ່ຽວຈຳນວນໜຶ່ງ ເພື່ອກຽມຕ້ອນຮັບນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທີ່ຈະເຂົ້າມາທ່ຽວຊົມ, ເປັນຕົ້ນແມ່ນປັບປຸງນ້ຳຕົກ, ປັບປຸງສວນວັງພະຍານາກ, ປັບປຸງໂຊນຖ່າຍຮູບ, ສວນອາຫານ ແລະ ອື່ນໆ. ເຈົ້າຂອງສວນຍັງໄດ້ບອກອີກວ່າ ສວນພຶກສາແຫ່ງນີ້ ນອກຈາກເປັນແຫຼ່ງທ່ອງທ່ຽວແລ້ວ, ຍັງເປັນບ່ອນຮຽນຮູ້ທາງດ້ານວັດທະນະທຳຊົນເຜົ່າ, ການອະນຸລັກແນວພັນພືດ ໃຫ້ແກ່ນັກຮຽນ, ນັກສຶກສາ ແລະ ທຸກຄົນທີ່ໄດ້ມາທ່ຽວຊົມ. ນອກນັ້ນຍັງເປັນບ່ອນຝຶກອົບຮົມ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ. ພ້ອມນີ້ໃນຕໍ່ໜ້າສວນແຫ່ງນີ້ຍັງແຜນຈະປັບປຸງບ່ອນວາງສະແດງບັນດາຊົນເຜົ່າແບບໃໝ່ ໃຫ້ມີຄວາມຫຼາກຫຼາຍຊົນເຜົ່າ ເພື່ອຮັບຮອງນັກທ່ອງທ່ຽວໃຫ້ຫຼາຍກວ່າເກົ່າ. ເຈົ້າທ່ານຜູ້ຊົມ, ຂ່າວຕໍ່ໄປເຮົາຈະພາທ່ານຜູ້ຊົມມາຕິດຕາມ. ດ້ວຍສະພາບອາກາດທີ່ໜາວເຢັນ, ເຊິ່ງເຮັດໃຫ້ການດຳລົງຊີວິດຂອງພໍ່ແມ່ປະຊາຊົນໃນບາງທ້ອງຖິ່ນມີຄວາມຍາກລຳບາກ. ດັ່ງນັ້ນ, ພາກສ່ວນຫົວໜ່ວຍທຸລະກິດ ແລະ ມູນນິທິທີ່ເຮັດໜ້າທີ່ຊ່ວຍເຫຼືອສັງຄົມ ຈຶ່ງໄດ້ປຶກສາຫາລື ແລະ ລະດົມທຶນໃນການຊ່ວຍເຫຼືອແຂວງພາກເໜືອ ກັບໂຄງການຕ້ານໄພໜາວແຂວງຜົ້ງສາລີ. ໂຄງການດັ່ງກ່າວນີ້ແມ່ນເປັນການຮ່ວມມືຈາກຫຼາຍພາກສ່ວນ, ໂດຍສະເພາະກໍແມ່ນສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624, ໂຄງການປະກວດມິສເຕີລາວ ແລະ ລາວກອດລາວ, ເຊິ່ງນຳໂດຍທ່ານ ວົງຈັນ ດວງແພງ ປະທານກວດກາໜ່ວຍງານ 1624, ທ່ານ ຄຳເພົາ ບົວພັນ ເຈົ້າຂອງຫ້ອງເສື້ອຄຳເພົາສັ່ງໄດ້, ທັງເປັນຄະນະທີ່ປຶກສາຮ່ວມງານຂອງໂຄງການຕ້ານໄພໜາວ, ທ່ານ ສຸລິຍົມ ຈັນດາລາສານ ຄະນະທີ່ປຶກສາຮ່ວມໂຄງການຕ້ານໄພໜາວ, ທ່ານນາງ ມາໄລທອນ ສິລິສັກ ຄະນະທີ່ປຶກສາໂຄງການ, ທ່ານ ສົມແພງ ລາວເຊິ່ງ ມິສເຕີລາວ 2021 ແລະ ທ່ານນາງ ລິນດາ ວົງດາລາ ຄະນະທີ່ປຶກສາຮ່ວມງານໂຄງການຕ້ານໄພໜາວ ໄດ້ເຂົ້າຮ່ວມທີ່ປຶກສາຫາລືກ່ຽວກັບວຽກງານຂອງການຊ່ວຍເຫຼືອດັ່ງກ່າວ. ສຳລັບໂຄງການຕ້ານໄພໜາວຢູ່ທີ່ແຂວງຜົ້ງສາລີໃນຄັ້ງນີ້ ແມ່ນຈະໄດ້ນຳເອົາເຄື່ອງກັນໜາວ ແລະ ພ້ອມທັງອຸປະກອນການສຶກສາໄປມອບໃຫ້ນ້ອງນັກຮຽນຢູ່ທີ່ເມືອງຍອດອູ ແຂວງຜົ້ງສາລີ ເໜືອສຸດຂອງປະເທດລາວ, ເຊິ່ງທ່ານໃດຫາກມີຄວາມສົນໃຈຮ່ວມບໍລິຈາກ ແມ່ນສາມາດບໍລິຈາກໄດ້ແລ້ວຕັ້ງແຕ່ມື້ນີ້ ທີ່ໂຮງແຮມລາວເທວ ແລະ ຕິດຕໍ່ໄດ້ຜ່ານທາງເພຈຂອງມິສເຕີລາວ, ລາວກອດລາວ, ສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ຫຼື ຜ່ານທາງເພຈຂອງຄະນະທີ່ປຶກສາໄດ້ເລີຍ. ໂດຍການເດີນທາງແມ່ນໃນວັນທີ 19 ມັງກອນ ປີ 2023 ທີ່ຈະມາເຖິງນີ້. ເຈົ້າທ່ານຜູ້ຊົມ, ຂ່າວຕໍ່ໄປ ເຮົາຈະພາທ່ານຜູ້ຊົມມາຕິດຕາມໂຄງການມອບທຶນການສຶກສາແບ່ງປັນຄວາມຝັນກັບ SCG Sharing the Dream ມອບທຶນການສຶກສາໃຫ້ແກ່ນ້ອງນັກຮຽນໂຮງຮຽນມັດທະຍົມຈຳນວນ 110 ທຶນ ຢູ່ສີ່ເມືອງພາຍໃນແຂວງຄຳມ່ວນ. ພິທີມອບຮັບທຶນການສຶກສາດັ່ງກ່າວ ຈັດຂຶ້ນໃນເດືອນທັນວາຜ່ານມາ ທີ່ສະໂມສອນແຂວງຄຳມ່ວນ ໂດຍການເຂົ້າຮ່ວມຂອງປະລິນຍາເອກ ສົມສະອາດ ອຸ່ນສີດາ ຮອງເຈົ້າແຂວງແຂວງຄຳມ່ວນ, ທ່ານ ອະພິປັດ ໂລດຈະນະໄພບູນ ກົງສຸນໃຫຍ່ແຫ່ງລາຊະອານາຈັກປະຈຳແຂວງສະຫວັນນະເຂດ, ທ່ານ ນັນຕະໄຊ ອິນທະສອນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຄຳມ່ວນ, ມີຄະນະນຳຈາກເມືອງໂຮງຮຽນໄດ້ຮັບທຶນ, ພ້ອມດ້ວຍພະນັກງານ, ຄູອາຈານ ແລະ ພາກສ່ວນທີ່ກ່ຽວຂ້ອງ ຕະຫຼອດນ້ອງນັກຮຽນທີ່ໄດ້ຮັບທຶນເຂົ້າຮ່ວມ. ໂຄງການມອບທຶນການສຶກສາແບ່ງປັນຄວາມຝັນກັບ SCG Sharing the Dream ເປັນໜຶ່ງໃນໂຄງການມອບທຶນຊຸກຍູ້ການສຶກສາໃຫ້ແກ່ນັກຮຽນຂັ້ນມັດທະຍົມສຶກສາຕອນປາຍໃນຂົງເຂດອາຊຽນ ໄດ້ປະຕິບັດຢ່າງຕໍ່ເນື່ອງມາຫຼາຍປີ ເພື່ອສົ່ງເສີມທຶນການສຶກສາໃຫ້ແກ່ນັກຮຽນຜູ້ທີ່ມີຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ຢາກຮຽນໃຫ້ຈົບຂັ້ນມັດທະຍົມສຶກສາຕອນປາຍ ແລະ ສືບຕໍ່ການຮຽນໃນລະດັບສູງຂຶ້ນໄປ. ນັກຮຽນຈະໄດ້ຮັບທຶນຕ້ອງເປັນຜູ້ທີ່ມີຄວາມກະຕັນຍູ, ຮູ້ບຸນຄຸນພໍ່ແມ່, ຄູບາອາຈານ ແລະ ເປັນຄົນດີຂອງສັງຄົມ, ມີຄວາມກະຕືລືລົ້ນທີ່ຈະສຶກສາຮ່ຳຮຽນ, ມີຜົນການຮຽນໃນລະດັບກາງຂຶ້ນໄປ. ໂຄງການນີ້ຈະໄດ້ຈັດຕັ້ງປະຕິບັດຢູ່ລາວເລີ່ມແຕ່ປີ 2012 ຫາປີ 2013 ມີນະຄອນຫຼວງວຽງຈັນ ແລະ ແຂວງຄຳມ່ວນ. ສຳລັບແຂວງຄຳມ່ວນ ເລີ່ມແຕ່ປີ 2014 ຫາປີ 2020 ແລະ ສືບຕໍ່ເປັນປີທີ 7 ໃນສົກຮຽນປີ 2022 ຫາປີ 2023 ແຂວງຄຳມ່ວນໄດ້ຮັບ 110 ທຶນ ຈຳນວນສີ່ເມືອງຄື ເມືອງທ່າແຂກ, ໜອງບົກ, ມະຫາໄຊ ແລະ ເມືອງຍົມມະລາດ. ໂອກາດດັ່ງກ່າວ, ປະລິນຍາເອກ ສົມສະອາດ ອຸ່ນສີດາ ຕາງໜ້າກ່າວສະແດງຄວາມຂອບໃຈມາຍັງຜູ້ບໍລິຫານງານ SCG ທີ່ໄດ້ມອບໂອກາດ ແລະ ທຶນຮອນໃນຊຸກຍູ້ສົ່ງເສີມການສຶກສາໃຫ້ແກ່ນ້ອງນັກຮຽນຄັ້ງນີ້, ເຊິ່ງນັບວ່າເປັນໂອກາດທີ່ດີເພື່ອປະກອບສ່ວນເຂົ້າໃນການພັດທະນາການສຶກສາ, ກໍຄືພັດທະນາຊັບພະຍາກອນມະນຸດ ໃຫ້ກາຍເປັນຜູ້ທີ່ມີຄວາມຮູ້ຄວາມສາມາດ, ພ້ອມທັງຫວັງຢ່າງຍິ່ງວ່າຈະໄດ້ຮັບການຊ່ວຍເຫຼືອຂະຫຍາຍໄປຕື່ມອີກ ໃນບັນດາເມືອງຂອງແຂວງຄຳມ່ວນ ໃນສົກຮຽນປີຕໍ່ໄປ. ນອກນັ້ນ, ທ່ານຍັງໄດ້ເນັ້ນໜັກມາຍັງນ້ອງນັກຮຽນ ຈົ່ງສືບຕໍ່ເອົາໃຈໃສ່ໃນການສຶກສາຮ່ຳຮຽນ ໃຫ້ເປັນນັກຮຽນທີ່ດີເດັ່ນ ເພື່ອພັດທະນາຕົນເອງໃຫ້ກາຍເປັນຄົນດີຂອງສັງຄົມ. ທ່ານຜູ້ຊົມ, ປິດທ້າຍຂ່າວໃນມື້ນີ້, ເຮົາຈະພາທ່ານຜູ້ຊົມມາຕິດຕາມ ເມືອງຊຳເໜືອເປີດຂະບວນການສັກວັກຊີນກັນພະຍາດໂຄວິດ-19 ສຳລັບເດັກນ້ອຍກຸ່ມອາຍຸ 5 ຫາ 11 ປີ ແລະ ຜູ້ພາດໂອກາດຢູ່ທີ່ໂຮງຮຽນແກ້ວມົງຄຸນ ເມືອງຊຳເໜືອ ແຂວງຫົວພັນ. ພິທີເປີດຂະບວນການສັກວັກຊີນກັນພະຍາດໂຄວິດ-19 ສຳລັບເດັກອາຍຸ 5 ຫາ 11 ປີ ແລະ ສຳລັບຜູ້ພາດໂອກາດຂຶ້ນຢ່າງເປັນທາງການ, ພາຍໃຕ້ການເຂົ້າຮ່ວມຂອງການເປັນປະທານຂອງທ່ານ ອະນົງລັກ ແສງສຸລິຍາ ເຈົ້າເມືອງຊຳເໜືອ, ມີບັນດາທ່ານການນຳເມືອງ, ພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ຄູອາຈານ ແລະ ນ້ອງນັກຮຽນໂຮງຮຽນແກ້ວມົງຄຸນເຂົ້າຮ່ວມ. ທ່ານນາງ ຄຳພອນ ສົມບູນ ຮອງເຈົ້າເມືອງຊຳເໜືອ ໄດ້ໃຫ້ກຽດກ່າວເປີດພິທີດັ່ງກ່າວ, ເຊິ່ງທ່ານໄດ້ໃຫ້ຮູ້ວ່າ ການເປີດຂະບວນການສັກວັກຊີນໃນຄັ້ງນີ້ ແມ່ນປະຕິບັດຕາມແຜນການຂອງກະຊວງສາທາລະນະສຸກ, ພະແນກສາທາລະນະສຸກແຂວງ ແລະ ແຜນການຫ້ອງການສາທາລະນະສຸກເມືອງຊຳເໜືອ ໃຫ້ບັນລຸຕາມເປົ້າໝາຍທີ່ວາງໄວ້ ໃນການຄວບຄຸມການແຜ່ລະບາດຂອງພະຍາດໂຄວິດ-19 ໃນຊຸມຊົນ, ແນໃສ່ເຮັດໃຫ້ພໍ່ແມ່ປະຊາຊົນ, ນ້ອງນ້ອຍນັກຮຽນທີ່ແຂວງຫົວພັນ ກໍຄືທົ່ວເມືອງຊຳເໜືອ ໃຫ້ປອດໄພຈາກການແຜ່ລະບາດຂອງພະຍາດດັ່ງກ່າວ. ພ້ອມດຽວກັນນີ້, ທ່ານຮອງເຈົ້າເມືອງຊຳເໜືອ ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນບັນດາເຜົ່າທົ່ວເມືອງຊຳເໜືອ ພ້ອມກັບເປັນເຈົ້າການ ຕື່ນຕົວນຳພາລູກຫຼານທີ່ມີອາຍຸ 5 ຫາ 11 ປີ ແລະ ຜູ້ໃຫຍ່ທີ່ພາດໂອກາດເຂົ້າຮ່ວມການສັກວັກຊີນ ໃຫ້ຄົບຕາມຈຳນວນກະຊວງສາທາລະນະສຸກໄດ້ກຳນົດໄວ້. ໂອກາດດຽວກັນນີ້ ຍັງໄດ້ສັກຢາກັນພະຍາດມະເຮັງປາກມົດລູກ ໃຫ້ແກ່ແມ່ຍິງທີ່ມີອາຍຸ 10 ປີຂຶ້ນໄປ ແລະ ຢອດຢາກັນພະຍາດໝາກແດງ, ຢາຂ້າແມ່ທ້ອງໃຫ້ເດັກນ້ອຍອາຍຸ 5 ປີຕື່ມອີກ. ເຈົ້າທ່ານຜູ້ຊົມ, ແລະ ນີ້ກໍຄືທັງໝົດຂອງຂ່າວເຍົາວະຊົນຊາວໜຸ່ມ ທີ່ພວກເຮົາໄດ້ຮວບຮວມມາທັງຂ່າວພາຍໃນນະຄອນຫຼວງວຽງຈັນ ແລະ ຂ່າວຕ່າງແຂວງມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມ ແລະ ຮັບຊົມ. ມາຮອດນີ້ກໍຕ້ອງຂໍຂອບໃຈຜູ້ໃຫ້ການສະໜັບສະໜູນລາຍການຂ່າວເຍົາວະຊົນຊາວໜຸ່ມຂອງພວກເຮົາ. ເຈົ້າທ່ານຜູ້ຊົມ, ສຸດທ້າຍນີ້ກໍຕ້ອງຂໍຂອບໃຈທ່ານຜູ້ຊົມສຳລັບການຕິດຕາມຮັບຊົມຂ່າວເຍົາວະຊົນຊາວໜຸ່ມຕັ້ງແຕ່ຕົ້ນຈົນຈົບ. ມາຮອດນີ້ ຂ້າພະເຈົ້າທັງສອງກໍຕ້ອງລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີປີໃໝ່ 2023.